ມື້ນີ້ຂ້ອຍກໍຈະອອກມາຕັກເຕືອນບັນດາບາງບຸກຄົນທີ່ວ່າມັກເອົາຄລິບຂ້ອຍໄປລົງເນາະ. ເຊົາເຮັດເຊົາກະທຳ, ພວກເຈົ້າຢ່າຫາກິນແບບງ່າຍໆດາຍໆເດີ ໂດຍບໍ່ໄດ້ຮັບຄຳອະນຸຍາດຈາກຂ້ອຍເນາະ. ບໍ່ແມ່ນຂ້ອຍບໍ່ຮູ້, ບໍ່ແມ່ນຂ້ອຍບໍ່ເຫັນ, ບໍ່ແມ່ນຂ້ອຍຕາບອດ, ບໍ່ແມ່ນຂ້ອຍຕາແຕກ, ບໍ່ແມ່ນຂ້ອຍຫູໜວກ, ບໍ່ແມ່ນຂ້ອຍບໍ່ມີສະໝອງ. ພວກເຈົ້ານີ້ສ້າງລາຍໄດ້ຈາກຊ່ອງຢູທູບ ຫຼື ເຟສບຸກ ແລ້ວຫວັງເອົາຄລິບຂອງຄົນອື່ນໄປລົງເພື່ອຍອດໄລຍອດແຊ ແລ້ວໄດ້ເງິນຈາກຊ່ອງ. ຢ່າວ່າຂ້ອຍບໍ່ຮູ້ເດີ, ຂ້ອຍຕັກເຕືອນຢ່າງດີແລ້ວເດີ. ຢ່າວ່າຂ້ອຍບໍ່ຮັກບໍ່ແພງ ຖ້າຂ້ອຍເຫັນອີກເທື່ອໜ້າເນີ. ພວກເຈົ້າຮັບຄຳອະນຸຍາດຈາກຂ້ອຍແລ້ວບໍ່ເນາະ? ມີສາມສີ່ຄົນ ອັນທີ່ມັກເອົາຄລິບຂ້ອຍໄປລົງເນາະ. ພວກເຈົ້າສ້າງຄອນເທັນເອງບໍ່ເປັນຫວາ? ພວກເຈົ້າບໍ່ຮູ້ປາກ, ພວກເຈົ້າບໍ່ຮູ້ເວົ້າຫວາ? ພວກເຈົ້າບໍ່ມີປັນຍາສ້າງຄອນເທັນຫວາເນາະ? ຢາກໄດ້ຫຍັງກໍເຮັດເອງ, ຢາກໄດ້ຍອດໄລຍອດແຊ ພວກເຈົ້າກໍເວົ້າເອງ, ພວກເຈົ້າກໍປາກເອງ, ພວກເຈົ້າກໍເຮັດເອງ. ແນວໃດຄົນຊິເບິ່ງ, ແນວໃດຄົນຊິຊົມ, ພວກເຈົ້າກໍເຮັດເອງ, ຫາເອງ, ຄິດເອງ, ສະໝອງກໍມີເນາະ. ການສຶກສາພວກເຈົ້າກໍມີ, ຂຽນໜັງສືກໍເປັນ, ຕັ້ງບັ້ງເລກກໍໄດ້. ບໍ່ຄືຂ້ອຍ ປ.1 ຮຽນຍັງບໍ່ຈົບ, ຕັ້ງບັ້ງເລກຍັງບໍ່ເປັນ, ປານນັ້ນເຂົາຍັງເອົາເປັນນາຍບ້ານເນາະ. ສະນັ້ນຂ້ອຍກໍເຮັດເພື່ອວ່າພໍ່ແມ່ພີ່ນ້ອງປະຊາຊົນເນາະ. ພວກເຈົ້າຢ່າຫາເຮັດແບບນີ້ເນາະ. ຢ່າວ່າຂ້ອຍບໍ່ຕັກ, ຢ່າວ່າຂ້ອຍບໍ່ເຕືອນ, ຢ່າວ່າຂ້ອຍບໍ່ບອກເນາະ. ຖ້າຂ້ອຍຍັງໄດ້ເຫັນເມື່ອໜ້ານີ້, ຂ້ອຍຈະລາກຊ່ອງພວກເຈົ້າມາປະທາງໜ້ານີ້ ໃຫ້ທຸກຄົນໄດ້ເບິ່ງ, ໃຫ້ທຸກຄົນໄດ້ເຫັນເນາະ, ໂດຍບໍ່ຮັບຄຳອະນຸຍາດຈາກຂ້ອຍເນາະ. ເລື່ອງກົດໄລ ກົດແຊ ກົດຕິດຕາມບໍ ຊິຄອມເມັນທາງບວກທາງລົບບໍ ຄອມເມັນໄດ້ ຄອມເມັນຂ້ອຍເນາະ ທຸກຊ່ອງທາງທີ່ຂ້ອຍລົງໄປ ຄລິບຂ້ອຍລົງໄປເນາະ. ກະຂອບອົກຂອບໃຈທີ່ຄອມເມັນ ຫຼື ກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍເນາະ ແລ້ວຄອບຄົວຂ້ອຍເນາະ ເອັນດູຮັກແພງ. ຂ້ອຍກໍສ້າງຄອນເທັນ ເຮັດຄລິບຕະຫຼົກເຮຮາ ໃຫ້ບັນດາພໍ່ແມ່ພີ່ນ້ອງຜູ້ເກີດໃໝ່ໃຫຍ່ລຸ້ນ ລູກໆຫຼານໆ ເພື່ອໄດ້ສືບທອດເນາະ ແລ້ວກໍເຮັດຕະຫຼົກເຮຮາໃຫ້ບັນດາພໍ່ແມ່ພີ່ນ້ອງໄດ້ຍິ້ມໄດ້ຫົວ ເພື່ອຜ່ອນຄາຍຄວາມຕຶງຄຽດ ແລະ ຄວາມອິດເມື່ອຍຍາມເຮັດວຽກເຮັດງານເນາະ. ເດີ ຂ້ອຍກໍບໍ່ໄດ້ຫຍັງດອກຈາກຊ່ອງ ບໍ່ວ່າແຕ່ເຟສບຸກ ຕິກຕັອກເນາະ ຫຼື ຊ່ອງຢູທູບຂ້ອຍ ຂ້ອຍຍັງບໍ່ໄດ້ເງິນຫຍັງຈັກກີບ ເພາະວ່າຂ້ອຍຍັງບໍ່ໄດ້ຕັ້ງເທື່ອເນາະ. ກໍຍ້ອນເຮົາບໍ່ມີນີ້ແຫຼະເນາະ ຖ້າວ່າໄປຕັ້ງມັນກໍໄດ້ເສຍເງິນເສຍຄຳຫຼາຍພໍສົມຄວນເນາະ. ສະນັ້ນແລ້ວເຮົາຍັງບໍ່ມີທຶນ ເຮົາກໍເຮັດແນວນີ້ໄປ ຢູ່ກິນແນວນີ້ໄປ ສ້າງຄວາມຕະຫຼົກເຮຮາມ່ວນຊື່ນໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ ໄດ້ຍິ້ມໄດ້ຫົວເນາະ. ຍັງໄຄກໍຊິເບິ່ງແຕ່ປະເທດອື່ນເນາະ ລາວເຮົາກໍເຮັດໄດ້ ເຮົາກໍເຮັດໃຫ້ພໍ່ແມ່ພີ່ນ້ອງເຮົາໄດ້ຍິ້ມໄດ້ຊົມເນາະ ຍິນດີມີຊອບ. ແນວໃດເປັນຕາເວົ້າກໍເອົາມາເວົ້າ ແນວໃດກໍເປັນຕາວ່າກໍເອົາມາວ່າ ອັນໃດບໍ່ຈົບບໍ່ງາມຕໍ່ແກ່ສັງຄົມບ້ານເມືອງເນາະ. ເດີ ຂ້ອຍເຕືອນແລ້ວ ຄັນບໍ່ຟັງນີ້ ເທື່ອໜ້າຢ່າວ່າຂ້ອຍບໍ່ຮັກບໍ່ແພງເນາະ. ຢ່າຫາເຮັດ ຢ່າຫາທຳ ຜູ້ໃດກໍມີຕີນມີມື ຜູ້ໃດກໍມີຫູມີຕາ ມີສະໝອງ ມີປາກມີທ້ອງ ບໍ່ໄດ້ຫູໜວກຕາບອດ ບໍ່ໄດ້ຕາແຕກຕາຈ້າວຫຍັງເນາະ. ຢາກເຮັດຄອນເທັນຫຍັງ ຢາກເຮັດຫຍັງກໍເຮັດເອົາເອງ ຢ່າຫາເອົາຄລິບຂ້ອຍໄປລົງເພື່ອໄດ້ຍອດໄລຍອດແຊ ແລ້ວຫວັງເອົາເງິນຢູ່ຊ່ອງຫັ້ນເນາະ. ຢ່າເຮັດແທ້ໆເນີ. ສ່ຳນີ້ລະ ຂ້ອຍຊິຕັກເຕືອນໃຫ້ເນາະ. ເທື່ອໜ້າຄັນຂ້ອຍຍັງເຫັນອີກ ຂ້ອຍຈະເອົາຊ່ອງພວກເຈົ້າລາກມາຢູ່ນີ້ເນາະ. ຈຳພວກທີ່ວ່າເອົາລົງແນວນີ້ຫັ້ນນະ ອັນນີ້ບໍ່ໄດ້ເວົ້າກວມລວມເດີ ເວົ້າບາງບຸກຄົນເນາະ ທີ່ວ່າມັກເອົາຄລິບຂ້ອຍໄປລົງເນາະ. ດີບໍ່ດີນີ້ນະ ບໍ່ໄດ້ຢູ່ປະເທດລາວເຮົາຊ້ຳນະເນາະ ຢູ່ຕ່າງປະເທດພຸ້ນ ປະເທດໃດກໍຢ່າ ຄຳວ່າຕ່າງປະເທດເນາະ ຊິຢູ່ໃກ້ຢູ່ໄກກໍຢ່າເນາະ ຄຳວ່າຕ່າງປະເທດ ບໍ່ໄດ້ຢູ່ລາວເຮົາຊ້ຳເນາະ ບາງເທື່ອເນາະ. ອັນນີ້ແຫຼະ ບາງເທື່ອນີ້ຈະສ້າງຄວາມປັ່ນປ່ວນ ສ້າງກະແສ ເຮັດໃຫ້ຄົນເຮົາຢູ່ບໍ່ເປັນສຸກ ແລ້ວກໍຜິດຖຽງກັນລະຫວ່າງປະເທດຕໍ່ປະເທດ ກໍຍ້ອນພວກນີ້ແຫຼະ. ຍົກຕົວຢ່າງກໍເບິ່ງບັກຂຽວຫັ້ນເນາະ ບັກປາກໝາຫັ້ນເນາະ ບັກສົບເນົ່າ ບັກສົບເໝັນນັ້ນເນາະ. ເບິ່ງຫັ້ນ ເປັນແນວນັ້ນແຫຼະ ສ້າງຄວາມປັ່ນປ່ວນໃຫ້ຕໍ່ແກ່ສັງຄົມເນາະ ບໍ່ມີຄວາມສະຫງົບສຸກເນາະ ໃຫ້ລະຫວ່າງປະເທດຕໍ່ປະເທດ ບໍ່ມີການຈັບມືຖືກ້ອຍ ບໍ່ມີການຮ່ວມໄມ້ຮ່ວມມືເນາະ ກໍຍ້ອນພວກນີ້ແຫຼະເນາະ. ເດີ ເອົາສ່ຳນີ້ລະ ເວົ້າໄປຫຼາຍມັນກໍຊິຍາວ. ເທື່ອໜ້າພວກເຈົ້າຢ່າຫາເຮັດ ຄັນຂ້ອຍໄດ້ເຫັນແລ້ວຢ່າວ່າຂ້ອຍບໍ່ຮັກບໍ່ແພງເດີ. ເອົາສ່ຳນີ້ລະ.